ສະບາຍດີເພື່ອນຮ່ວມຊາດທີ່ເຄົາລົບ ແລະ ນັບຖືທຸກທ່ານ. ມື້ນີ້ສຳນັກງານນາຍົກລັດຖະມົນຕີແຫ່ງພະລາຊະອານາຈັກລາວມີຂ່າວຫຼາຍຢ່າງທີ່ຈະນຳມາໃຫ້ພີ່ນ້ອງປະຊາຊົນລາວໄດ້ຊາບທົ່ວເຖິງກັນ. ໂດຍສະເພາະແລ້ວແມ່ນຂ່າວໃນ ສປປ ລາວ ທີ່ລັດຖະບານຜະເດັດການສືບຕໍ່ການຂາຍຊາດຂາຍປະຊາກອນໃຫ້ຕົກຢູ່ໃນພາຍໃຕ້ການຄອບງຳຂອງແກວຫວຽດນາມໂດຍຕົງ, ເຊິ່ງປະຊາຊົນບໍ່ມີຄວາມສາມາດທີ່ຈະຕໍ່ວ່າຕໍ່ຂານ ຫຼື ກົດດັນໃຫ້ລັດຖະບານຢຸດການກະທຳອັນບໍ່ຊອບທຳນີ້. ຍັງບໍ່ແລ້ວເທົ່ານັ້ນ, ການຕັດໄມ້ທຳລາຍປ່າ, ການຍາດແຍ່ງທີ່ດິນປະຊາຊົນ ແລະ ການບຽດບຽນບຸກຄົນທີ່ເປັນເຈົ້າຂອງກຳມະສິດ. ຍິ່ງໄປກວ່ານັ້ນ, ລັດຖະບານຜະເດັດການ ສປປ ລາວ ກໍໄດ້ວາງແຜນເອົາແກວຫວຽດນາມເຂົ້າມາຄອບຄອງແຜ່ນດິນ ໂດຍບໍ່ຄຳນຶງເຖິງອະນາຄົດຂອງຊາດ. ໃນຂັ້ນຕໍ່ໄປ, ຄວາມເປັນລາວຍັງຈະເຫຼືອໃຫ້ເຍົາວະຊົນລາວລຸ້ນຫຼັງໄດ້ສືບຕໍ່ຫຼືບໍ່? ດັ່ງທີ່ມີຂ່າວຂອງການລາຍງານຂອງການສະຫຼອງວັນຊາດຂອງແກວຫວຽດນາມຢູ່ນະຄອນຫຼວງວຽງຈັນຄົບຮອບ 70 ປີ ຢູ່ທີ່ຫໍວັດທະນະທຳແຫ່ງຊາດ ໃນວັນທີ 1 ກັນຍາທີ່ຜ່ານມາ, ໂດຍແນໃສ່ໃຫ້ປະຊາຊົນລາວ, ຊາວໜຸ່ມລາວໄດ້ເຫັນຄວາມສຳຄັນແບບພິເສດລະຫວ່າງລາວແກວ, ໃນຂະນະທີ່ຫາງສຽງຂອງຄວາມບໍ່ພໍໃຈຂອງຄົນລາວທີ່ມີຕໍ່ແກວນັບມື້ນັບສູງຂຶ້ນ. ຄົນລາວສ່ວນຫຼາຍບໍ່ພໍໃຈຍ້ອນວ່າຄົນຫວຽດນາມເຂົ້າມາຢູ່ໃນປະເທດລາວເປັນຈຳນວນຫຼວງຫຼາຍ, ຊຶ່ງພາໃຫ້ບັນຫາຂໍ້ຂັດແຍ່ງທີ່ດິນເພື່ອປູກຕົ້ນໄມ້ອຸດສາຫະກຳໃນເນື້ອທີ່ຫຼາຍໝື່ນເຮັກຕາໃນຫຼາຍແຂວງ, ລວມທັງການສຳປະທານຕັດທ່ອນໄມ້ສົ່ງໃຫ້ຫວຽດນາມ ແລະ ບັນຫາຂີ້ລັກງັດແງະຂອງຄົນຫວຽດນາມທີ່ມາສ້າງຄວາມວຸ່ນວາຍໃຫ້ແຕ່ລະວັນ. ນອກຈາກນັ້ນກໍຍັງມີບັນຫາການຄຸກຄາມທາງດ້ານວັດທະນະທຳ ແລະ ອື່ນໆ. ຕົວຢ່າງໃນຕົ້ນປີທີ່ຜ່ານມານີ້ ໄດ້ມີກຸ່ມຄົນແກວມາລັກເອົາພະພຸດທະຮູບອັນເກົ່າແກ່ໃນວັດອົງຕື້ ແລະ ໃນເດືອນຜ່ານມາກໍໄດ້ມີການເປີດບາເປືອຍຢູ່ຖ້ຳເມືອງວຽງໄຊ ແຂວງຫົວພັນ ທີ່ພາໃຫ້ສັງຄົມລາວວິພາກກັນຢ່າງກວ້າງຂວາງ. ເຫດຜົນນີ້ມາຈາກການສ້າງສາຍສຳພັນລາວຫວຽດແບບພິເສດຈົນເກີນໄປ, ຈຶ່ງທຳໃຫ້ປະຊາຊົນລາວຂາດຄວາມເຊື່ອໝັ້ນລັດຖະບານຫຼາຍຂຶ້ນ. ສື່ສານມວນຊົນທັງຫຼາຍກໍໄດ້ທຳການກ່າວປະນາມແກວຫວຽດນາມຢ່າງໜັກໃນການລ່ວງລ້ຳອະທິປະໄຕຂອງຄົນລາວ. ພາກສ່ວນລັດຖະບານກໍນິ່ງເສີຍປ່ອຍໃຫ້ການເຊື່ອມໂຍງຂອງແກວຫວຽດນາມເຂົ້າມາໃນດິນລາວຢ່າງສະດວກສະບາຍ ແລະ ບໍ່ເວັ້ນແຕ່ລະວັນ. ບັນຫາເລື່ອງການຄ້າມະນຸດ, ການຄ້າແຮງງານຢູ່ໃນໄທ ແລະ ພະມ້າກໍເຊັ່ນດຽວກັນ. ລັດຖະບານກໍບໍ່ຫາທາງແກ້ໄຂ, ມີໜຳຊ້ຳພະນັກງານທີ່ມີໜ້າທີ່ຮັບຜິດຊອບກໍໄດ້ທຳການບີບບັງຄັບໃຫ້ເສຍພາສີໂດຍບໍ່ມີຄວາມປານີ. ທາງເຈົ້າໜ້າທີ່ທີ່ສະຖານທູດປະຈຳປະເທດໄທກໍບໍ່ໄດ້ເອົາໃຈໃສ່ໃນບັນຫານີ້, ປ່ອຍໃຫ້ເຫດການແກ່ຍາວມາເຖິງທຸກວັນນີ້. ດັ່ງທີ່ທ່ານຈະໄດ້ຮັບຟັງການອະທິບາຍຂອງແຮງງານຍິງລາວໃນປະເທດໄທ ດັ່ງນີ້. ສະບາຍດີພໍ່ແມ່ພີ່ນ້ອງຄົນລາວທຸກຄົນທີ່ມາຂາຍແຮງງານຢູ່ໄທ. ຂ້າພະເຈົ້າກໍເປັນອີກຄົນໜຶ່ງທີ່ມາຂາຍແຮງງານຢູ່ໄທຄືກັນ. ມື້ນີ້ຂ້າພະເຈົ້າມີເລື່ອງຢາກມາຖາມລັດຖະບານ ສປປ ລາວ. ຂໍ້ທີໜຶ່ງ ເປັນຫຍັງລັດຖະບານລາວຈຶ່ງບໍ່ເບິ່ງແຍງປະຊາຊົນລາວ? ຂໍ້ທີສອງ ເປັນຫຍັງຈຶ່ງໃຫ້ປະຊາຊົນຄົນລາວມາເຮັດວຽກຢູ່ໄທຫຼາຍແທ້? ຂໍ້ທີສາມ ເປັນຫຍັງທາງສະຖານທູດລາວທີ່ປະຈຳຢູ່ປະເທດໄທ ຈຶ່ງບໍ່ເບິ່ງແຍງແຮງງານລາວທີ່ໄປເຮັດວຽກຢູ່ໄທ ແລະ ຍ້ອນຫຍັງເຂົາເຈົ້າຈຶ່ງໄປເຮັດວຽກຢູ່ໄທຫຼາຍແທ້? ຂໍ້ນີ້ລັດຖະບານລາວເພິ່ນໜ້າຈະຕອບໄດ້ວ່າຍ້ອນຫຍັງ, ແຕ່ວ່າເວລາເກັບເງິນພາສີນຳພວກເຂົາເຈົ້າເຫຼົ່ານັ້ນທີ່ໄປເຮັດວຽກຢູ່ໄທ, ບາງແຂວງກໍເກັບໜ້ອຍ, ບາງແຂວງກໍເກັບຫຼາຍ. ຂ້າພະເຈົ້າຈະຍົກຕົວຢ່າງໃຫ້ເບິ່ງເຊັ່ນ ແຂວງຈຳປາສັກ, ບໍ່ວ່າຈະເປັນເມືອງຈຳປາສັກ, ເມືອງໂພນທອງ, ເມືອງສຸຂຸມາ, ເກັບເງິນກັບເຂົາຄົນລະ 420,000 ກີບ. ຖ້າໃຜບໍ່ໃຫ້ ເວລາເຂົາເຈົ້າກັບເມືອບ້ານ ກໍຈະຖືກຂົ່ມຂູ່ ຫຼື ປັບໃໝ. ອັນນີ້ແມ່ນນາຍບ້ານເປັນຄົນບອກວ່າທາງຂັ້ນເທິງສັ່ງລົງມາໃຫ້ເກັບເທົ່ານີ້ເທົ່ານີ້ເນາະ. ຂໍ້ທີສີ່ ຖ້າບໍ່ໄປເຮັດວຽກຢູ່ໄທ, ຂ້າພະເຈົ້າກໍຢາກຖາມວ່າ ແລ້ວຈະໃຫ້ພວກຂ້າພະເຈົ້າເຮັດວຽກຫຍັງ? ໂຮງງານໂຮງຈັກກໍບໍ່ມີ, ຄ້າຂາຍກໍບໍ່ໄດ້, ເພາະວ່າບ້ານເຮົາດຽວນີ້ນັ້ນມີແຕ່ຄົນຫວຽດນາມເຕັມປະເທດລາວໄປໝົດແລ້ວ. ນອກຈາກນັ້ນແລ້ວ ກໍຍັງມາແຍ່ງອາຊີບທຳມາຫາກິນຂອງຄົນລາວທີ່ເປັນເຈົ້າຂອງປະເທດໂດຍແທ້. ຂໍ້ທີຫ້າ ເປັນຫຍັງສະຖານທູດລາວທີ່ປະຈຳຢູ່ປະເທດໄທ ຈຶ່ງບໍ່ຊ່ວຍເຫຼືອຄົນລາວທີ່ມາຂໍຄວາມຊ່ວຍເຫຼືອ? ແທນທີ່ທາງການສະຖານທູດຈະຊ່ວຍເຫຼືອເຂົາເຈົ້າຢ່າງເຕັມໃຈ, ແຕ່ກັບກາຍເປັນວ່າຂູດຮີດເອົາເງິນເຂົາເຈົ້າ. ບາງຄົນທີ່ມາເຮັດວຽກຢູ່ໄທ ບໍ່ແມ່ນວ່າຈະມີເງິນກັນທຸກຄົນ, ບາງຄົນກໍບໍ່ມີເງິນຕິດຖົງເລີຍ, ແຕ່ພວກເຂົາກໍຄິດວ່າສະຖານທູດອາດຈະຊ່ວຍເຫຼືອເຂົາໄດ້. ນີ້ບໍ່ສະຖານທູດ? ມີສະຖານທູດຂຶ້ນມາເພື່ອຫຍັງ? ຖ້າບໍ່ມີມາຊ່ວຍເຫຼືອແຮງງານລາວທີ່ຕົກທຸກໄດ້ຍາກໃນຕ່າງປະເທດ, ຢາກມາຂໍຄວາມຊ່ວຍເຫຼືອໃນສະຖານທູດລາວທີ່ປະຈຳຢູ່ປະເທດນັ້ນໆ. ຂໍ້ທີຫົກເນາະ, ໃນກໍລະນີເກີດອຸບັດຕິເຫດຫຼາຍຄັ້ງຫຼາຍເທື່ອ, ເຊັ່ນວ່າ ລົດຕຳເສຍຊີວິດ ຫຼື ເກີດອຸບັດຕິເຫດຕ່າງໆກັບແຮງງານລາວ, ທາງສະຖານທູດໄດ້ມີການຊ່ວຍເຫຼືອຫຍັງແດ່? ແຕ່ຖ້າມີການຊ່ວຍເຫຼືອ ກໍເກີດການລ່າຊ້າ, ຕ້ອງເປັນຂ່າວອອກໂທລະທັດລົງໜັງສືພິມກ່ອນ, ພວກເພິ່ນກໍຈະຍື່ນມືມາເຂົ້າມາຊ່ວຍເຫຼືອ. ໂດຍຄວາມຄິດເຫັນຂອງຂ້າພະເຈົ້າເອງ, ຂ້າພະເຈົ້າຄິດວ່າທາງສະຖານທູດເພິ່ນບໍ່ຄ່ອຍໃສ່ໃຈເບິ່ງແຍງແຮງງານລາວທີ່ມາເຮັດວຽກຢູ່ໄທເທົ່າທີ່ຄວນ. ສ່ວນຂ້າພະເຈົ້າຄິດວ່າ ການທີ່ລັດຖະບານອອກມາເກັບເງິນກັບຄົນທີ່ມາເຮັດວຽກຢູ່ໄທນັ້ນ ເປັນພຽງຂໍ້ອ້າງຫຼອກລວງ ແລະ ຕົວະ ເພື່ອທີ່ຈະເກັບເອົາເງິນກັບພວກຂ້າພະເຈົ້າທີ່ມາເຮັດວຽກຢູ່ໄທ. ແຕ່ວ່າເງິນທີ່ເກັບໄປນັ້ນບໍ່ໄດ້ເອົາໄປພັດທະນາສ່ວນໃດຂອງປະເທດເລີຍ. ຈາກທີ່ຂ້າພະເຈົ້າໄດ້ສັງເກດເບິ່ງ, ຖະໜົນຫົນທາງກໍຍັງຄືເກົ່າ, ໂຮງຮຽນ, ໂຮງໝໍກໍຍັງບໍ່ປ່ຽນ. ສຸດທ້າຍນີ້, ຂ້າພະເຈົ້າຢາກຝາກຄວາມເຖິງເຈົ້າໜ້າທີ່ທີ່ມີສ່ວນກ່ຽວຂ້ອງໃນຂໍ້ຄວາມຂ້າງເທິງນີ້ ໃຫ້ມາກວດສອບເບິ່ງແດ່ເນາະ, ເພື່ອທີ່ຈະມີຫົນທາງແກ້ໄຂບັນຫານີ້. ຖ້າຄຳໃດທີ່ຂ້າພະເຈົ້າໄດ້ເວົ້າອອກໄປນີ້ຜິດພາດປະການໃດ, ກໍຂໍໂທດຂໍ ບັນຫາການໃຫ້ສຳປະທານທີ່ດິນກໍເຊັ່ນດຽວກັນ. ເປັນທີ່ຮູ້ກັນດີທົ່ວໄປວ່າ ທີ່ດິນຕອນໃດທີ່ທາງການຕ້ອງການທີ່ຈະຄອບຄອງເພື່ອເປັນຜົນປະໂຫຍດສ່ວນຕົວ ຫຼື ຄົນໃນກຸ່ມແລ້ວ, ທຸກສິ່ງທຸກຢ່າງຈະຕ້ອງເປັນໄປຕາມຄວາມຕ້ອງການ, ຊຶ່ງລັດຖະບານຈະບໍ່ຟັງສຽງຂອງປະຊາຊົນຜູ້ທີ່ສູນເສຍຜົນປະໂຫຍດແຕ່ປະການໃດ. ການກະທຳຂອງລັດຖະບານທຸກຄັ້ງທີ່ຜ່ານມາ ໄດ້ສະແດງອອກໃຫ້ເຫັນວ່າລັດຖະບານຕ້ອງການຂາຍແຜ່ນດິນໃຫ້ຕ່າງຊາດໂດຍຕົງ ໂດຍການທຳສັນຍາໃຫ້ 90 ປີ. ໃນກໍລະນີນີ້ ຂໍໃຫ້ພວກເຮົາຊາວລາວທັງຫຼາຍຈົ່ງຄິດເສຍວ່າ ປະເທດລາວໄດ້ກາຍເປັນດິນແດນຂອງຊາວຕ່າງຊາດໄປເສຍແລ້ວ. ການມີອຳນາດຂອງຊາວຕ່າງຊາດໃນດິນລາວ ບໍ່ພຽງແຕ່ໃນການຈະມາລົງທຶນເທົ່ານັ້ນ, ແມ້ແຕ່ໃນວົງການລັດຖະບານກໍມີພະນັກງານ ຫຼື ນັກວິຊາການຂອງແກວ ແລະ ເຈັກເຂົ້າມາປະຈຳການ ໂດຍການສົມຮູ້ຮ່ວມຄິດຂອງລັດຖະບານ ສປປ ລາວ ທີ່ຫວັງຕ້ອງການທຳລາຍຊາດຂອງຕົນເອງ. ດ້ານການສຶກສາກໍເລີ່ມຕົ້ນຈາກການຂາດເຂີນຄູອາຈານສອນ ແລະ ຂາດອຸປະກອນການສອນ. ພ້ອມດຽວກັນນັ້ນກໍບໍ່ມີການຟື້ນຟູໂຮງຮຽນໃຫ້ໄດ້ມາດຕະຖານ. ສະພາບຂອງໂຮງຮຽນໃນຊົນນະບົດທົ່ວໄປບໍ່ແຕກຕ່າງຫຍັງກັບຄອກສັດ. ສະພາບຜຸເພເສຍຫາຍ, ການສົ່ງເສີມທາງດ້ານຈິດໃຈ ແລະ ກຳລັງໃຈໃຫ້ແກ່ຄູອາຈານໄດ້ຖືກທຳລາຍ, ເຊັ່ນການບໍ່ເບີກຈ່າຍເງິນເດືອນ. ນີ້ຄືລະບົບທີ່ລັດຖະບານ ສປປ ລາວ ຕ້ອງການໃຫ້ປະຊາຊົນລາວກາຍເປັນຄົນຂາດການສຶກສາ, ເປັນຄົນເສຍຊາດຂາດຄຸນ, ຂາດພື້ນຖານຄວາມຮູ້ ແລະ ຂາດຄວາມສາມາດໃນທຸກດ້ານ. ທາງດ້ານການແພດໝໍ, ປະຊາຊົນຕ້ອງການໃຫ້ລັດຖະບານເສີມສ້າງ ແລະ ຂະຫຍາຍໃຫ້ທົ່ວເຖິງ, ສົມກັບທີ່ໄດ້ຄອງອຳນາດມາເປັນເວລາ 40 ປີ, ແຕ່ແລ້ວກໍບໍ່ມີຫຍັງປ່ຽນແປງຈາກລະດັບເດີມ. ການຊ່ວຍເຫຼືອງົບປະມານຈາກຕ່າງປະເທດກໍເຫັນວ່າເອົາໄປໝູນໃຊ້ເປັນຜົນປະໂຫຍດສ່ວນຕົວຫຼາຍກວ່າສ່ວນລວມ. ປ່ອຍໃຫ້ສະຖາບັນການແພດກາຍເປັນໂຮງລະຄອນ. ບັນດານາຍແພດຕະຫຼອດທັງພະນັກງານແພດກໍກາຍເປັນຄົນເຫັນແກ່ຕົວ, ຂາດຈັນຍາບັນ, ຊຶ່ງມີຄວາມແຕກຕ່າງກັບປະເທດທີ່ມີຄວາມຈະເລີນແລ້ວ, ເຊັ່ນ ການປາກເວົ້າຂາດຄຸນສົມບັດ ແລະ ການທີ່ຈະຮັບເອົາຄົນໄຂ້ເຂົ້າປິ່ນປົວກໍມີການຊື້ຈ້າງຢ່າງເປັນຂະບວນ. ທ້າຍສຸດນີ້ ໃນນາມລັດຖະບານແຫ່ງພະລາຊະອານາຈັກລາວສະໄໝຮື້ຟື້ນ ຈະຂໍຢືນຄຽງຂ້າງດ້ວຍຄວາມຖືກຕ້ອງ ແລະ ເປັນທຳ ເພື່ອນຳພາໃຫ້ປະຊາຊົນໄດ້ຮັບຄວາມໄວ້ເນື້ອເຊື່ອໃຈ ແລະ ຈະທຳທຸກວິທີທາງເພື່ອແກ້ໄຂຄວາມຍາກຈົນ, ຕະຫຼອດທັງການຟື້ນຟູການສຶກສາສາທາລະນະສຸກໃຫ້ປະຊາຊົນໄດ້ໃຊ້ບໍລິການຢ່າງພາກພູມໃຈ. ດັ່ງນີ້ຈຶ່ງໄດ້ຮ້ອງຂໍມາຍັງພີ່ນ້ອງປະຊາຊົນລາວ, ບໍ່ວ່າທັງພາຍໃນ ແລະ ນອກປະເທດ ຈົ່ງໄດ້ໃຫ້ຄວາມສຳພັນ ຮ່ວມແຮງຮ່ວມໃຈກັນ ສ້າງບົດບາດຄວາມຮັກຊາດ ຮັກແຜ່ນດິນໃຫ້ຫຼາຍຂຶ້ນ ແລະ ຊ່ວຍກັນປົກປັກຮັກສາເຂດນ້ຳແດນດິນ ອັນເປັນສົມບັດຂອງເຮົາ ບໍ່ໃຫ້ຕົກໄປເປັນຂອງຊາວຕ່າງຊາດໄດ້ອີກ. ດ້ວຍຄວາມນັບຖື ຂໍຂອບໃຈ.